ກໍເລີຍມື້ນີ້ກໍເລີຍຊິມາເວົ້າ ການຮັກສາພະພຸດທະສາສະໜາໃຫ້ໝັ້ນຄົງນີ້ ໃຫ້ມີອາຍຸຍືນນີ້ ມັນກ່ຽວກັບການປະພຶດປະຕິບັດທຳແນວໃດນີ້? ເບື້ອງຕົ້ນນີ້ໃຫ້ພວກພໍ່ພວກແມ່ເຮົາຕັ້ງຄຳຖາມກັນກ່ອນວ່າການປະຕິບັດທຳຄືຫຍັງ? ອອກຕົນຍາດໂຍມເຮົາ ການປະຕິບັດທຳຄືຫຍັງ? ນີ້ ຖ້າຜູ້ໃດໄປຫັ້ນໄປນີ້ ຟັງເທດຟັງທຳ ກໍຊິພໍໄດ້ຕອບວ່າ ການປະຕິບັດທຳກໍຄືການເຮັດໜ້າທີ່ ແມ່ນບໍ່? ເອົາ ເວົ້າຫັ້ນນະ ການເຮັດໜ້າທີ່ຂອງຕົນດ້ວຍຄວາມສຸຈະລິດ ນີ້ ການປະຕິບັດທຳກໍຄືການມາວັດຖືຂາວຫົ່ມຂາວ ນັ່ງສະມາທິພາວະນາ ແມ່ນບໍ່? ໃນຄວາມຮູ້ສຶກຂອງເຮົານີ້ ການປະຕິບັດທຳກໍຄືການອອກຈາກເຮືອນ ມາຖືສິນຢູ່ວັດຢູ່ວາ ໃນຄວາມຮູ້ສຶກຂອງຄົນທັງຫຼາຍນີ້ ມື້ນີ້ຢາກມາເວົ້າ ການປະຕິບັດທຳຄືການຮັກສາພະສາສະໜາ. ຢາກມາເວົ້າການປະຕິບັດທຳໃນມຸມມອງແນວນີ້. ການປະຕິບັດທຳຄືການຮັກສາພະສາສະໜາ. ການຮັກສາພະສາສະໜາຄືການປະພຶດປະຕິບັດທຳ. ຈື່ຊ່ອຍກັນເດີ ອອກຕົນຍາດໂຍມ. ນີ້ ການປະຕິບັດທຳຄືການຮັກສາພະພຸດທະສາສະໜາ. ການຮັກສາພະພຸດທະສາສະໜາຄືການປະພຶດທຳ. ນີ້ມັນຊິກ່ຽວຂ້ອງກັນແນວໃດ? ອັນນີ້ ນີ້ ພວກເຮົາມານັ່ງປະພຶດປະຕິບັດແບບນີ້ ໄຫວ້ພະສວດມົນ ຕະຫຼອດຮອດຈັດງານປະລິວາສະກຳນີ້ ມັນກ່ຽວກັບການຮັກສາພະສາສະໜາແນວໃດ? ນີ້ເບື້ອງຕົ້ນເຮົາເຂົ້າໃຈກ່ອນວ່າພະພຸດທະສາສະໜາຄືອີ່ຫຍັງ? ພວກພໍ່ພວກແມ່ເຮົາ ພະພຸດທະສາສະໜາຄືຫຍັງ? ແມ່ຕູ້ເພັງ ພະພຸດທະສາສະໜາຄືຫຍັງ? ແມ່ຕູ້ເພັງນີ້ແຫຼະອາຍຸຍືນ ຍືນເພິ່ນ ຍືນແລ້ວກໍໃຫ້ແຂງແຮງນຳເດ້. ພຸດທະສາສະໜາຄືຫຍັງ? ຕູ້ສັນ ຮະ ນີ້ ພະພຸດທະສາສະໜາຄືຫຍັງ? ໂຕນີ້ສຳຄັນໃດ໋ນະ. ບາງຄົນກໍຊິແນມໄປເຫັນ ພຸດທະສາສະໜາຄືທຳມະ ຫຼັກທຳຄຳສອນຂອງພະພຸດທະເຈົ້າ ແມ່ນບໍ່? ອັນນີ້ຄືພະພຸດທະສາສະໜາແມ່ນບໍ່? ບາງຜູ້ບາງຄົນກໍຊິແນມເຫັນພະພຸດທະສາສະໜາກໍຄືວັດຄືວາ ນີ້ ເຫັນສິມງາມໆ ເຫັນອາຮາມງາມໆ ອັນນັ້ນແຫຼະພຸດທະສາສະໜາ. ບາງຜູ້ ໜຶ່ງ ຄືພະສາສະດາ. ພະສາສະດາຂອງພວກເຮົາຄືອີ່ຫຍັງ? ທີ່ເຮົາສູດໄປຫວ່າງໜຶ່ງ ອະລະຫັງ ສຳມາສຳພຸດໂທ ພະຄະວາ ນີ້ ອົງພະສາສະດາກໍຄືພະພຸດທະເຈົ້າ ຜູ້ເພິ່ນຄົ້ນພົບຫົນທາງ ຄົ້ນພົບທາງທີ່ຊິນຳພວກເຮົາໜີອອກຈາກກອງທຸກ. ນີ້ຄືພຸດທະເຈົ້າ. ອັນທີສອງຄືຫຼັກທຳຄຳສອນ ເຊິ່ງເຮົາຮູ້ກັນວ່າພະທຳ ພະທຳ. ອັນທີສາມກໍຄືກຸ່ມພຸດທະບໍລິສັດ. ອັນທີສີ່ ສາສະນະສະຖານ. ອັນທີຫ້າ ສາສະນະວັດຖຸ. ອັນທີຫົກ ສາສະນະພິທີ. ຕ້ອງປະກອບດ້ວຍຫົກອັນນີ້ ຈຶ່ງຈະເອີ້ນວ່າພະພຸດທະສາສະໜາທີ່ສົມບູນແບບ. ຂາດໂຕໃດໂຕໜຶ່ງກໍບໍ່ໄດ້ ຂາດສ່ວນໃດສ່ວນໜຶ່ງກໍບໍ່ໄດ້ເດ້ ຂອງຕົນຍາດໂຍມເຮົາ ນີ້ ອັນນະ ພະພຸດທະເຈົ້ານີ້ ອັນນີ້ ໃນເມື່ອເຮົາຮູ້ວ່າພຸດທະສາສະໜາຕ້ອງປະກອບດ້ວຍແບບນີ້ ແລ້ວເຮົາຈະປະຕິບັດແນວໃດກ່ຽວກັບສິ່ງຫົກຢ່າງນີ້ ສິ່ງຫົກສິ່ງນີ້ ເຮົາຊິເຮັດແນວໃດ? ພະພຸດທະເຈົ້ານີ້ ເຮົາຊິຮັກສາເພິ່ນແນວໃດ ຂອງຕົນຍາດໂຍມເຮົາ? ພະພຸດທະເຈົ້ານີ້ ພ ພະພຸດທະເຈົ້າເຮົາຊິຮັກສາເພິ່ນແນວໃດ? ນີ້ ພະພຸດທະເຈົ້ານີ້ ໃນທາງການປະພຶດປະຕິບັດ ໃຫ້ພວກເຮົານີ້ຍົກໄວ້ຢູ່ທີ່ສູງ, ຍົກໄວ້ຢູ່ທີ່ສູງ ໃຫ້ເປັນອຸດົມມົງຄຸນອັນສູງທີ່ເຮົາຈະຕ້ອງຖືກວ່າສິ່ງອື່ນໃດ. ເໝືອນກັບທີ່ເຮົາສູດ ນັດຖິເມ ສະລະນັງ ອັນຍັງ ພຸດໂທເມ ສະລະນັງ ວະລັງ ນີ້ ໃຫ້ເປັນທີ່ເພິ່ງອັນສູງກວ່າສິ່ງອື່ນໃດ. ເທວະດາ ອິນ ພົມ ຍົມ ຍັກ ທັງຫຼາຍທັງປວງ ໃຫ້ເປັນຮອງພະພຸດທະເຈົ້າ. ພວກເຮົາເຮັດໄດ້ບໍ່? ຖ້າເຮົາເຮັດໄດ້ ກໍຊື່ວ່າເຮົາເປັນຜູ້ມີພະພຸດທະເຈົ້າຢູ່ໃນຈິດໃນໃຈ. ເຮົາເປັນຜູ້ຮັກສາພະພຸດທະເຈົ້າໃຫ້ໝັ້ນຄົງ. ດຽວນີ້ນັ້ນ ເຮົາພຸດທະບໍລິສັດນັ້ນ ບໍ່ຄ່ອຍເອົາພະພຸດທະເຈົ້າໄວ້ທີ່ສູງ, ເອົາພະພຸດທະເຈົ້າລົງມາຕ່ຳແຮງໆ. ເອົາມາຕ່ຳແນວໃດ? ບາງໝ່ອງກໍເອົາໄປເປັນພຸດທະພານິດ ເຮັດຫຼຽນຂາຍກໍມີ. ນີ້ ບາງໝ່ອງບາງບ່ອນກໍຕ່ຳກວ່າຮອດພະຍານາກ, ຕ່ຳກວ່າຮອດພະຍາຄຸດ, ຕ່ຳກວ່າຮອດນາງທຽມ, ຕ່ຳກວ່າຮອດອີ່ຫຍັງ. ນີ້ກໍເລີຍເຮັດໃຫ້ພຸດທະສາສະໜາຂອງເຮົານັ້ນຕົກຕ່ຳຄ່ຳຄ່ອຍລົງ, ຄ່ຳຄ່ອຍລົງ. ນີ້ຍ້ອນພວກເຮົາເດ້, ຍ້ອນພວກເຮົາບໍ່ຮັກສາເດ້. ອັນນີ້ກ່ຽວກັບພຸດທະເຈົ້າຕ້ອງຍົກໄວ້ທີ່ສູງ. ພະພຸດທະເຈົ້າເພິ່ນເວົ້າເປັນຄຳກາງໆວ່າ ໂຍ ທຳມັງ ປັດສະຕິ ໂສ ມັງ ປັດສະຕິ, ໂຍ ທຳມັງ ອະປັດສະຕິ ໂສ ມັງ ອະປັດສະຕິ. ຜູ້ໃດເຫັນທຳ ຜູ້ນັ້ນຊື່ວ່າເຫັນເຮົາຕະຖາຄົດ. ຜູ້ໃດບໍ່ເຫັນທຳ ຜູ້ນັ້ນຊື່ວ່າບໍ່ເຫັນເຮົາຕະຖາຄົດ. ນີ້ກໍຄືການປະພຶດປະຕິບັດຕາມຄຳຂອງເພິ່ນ, ຍົກເພິ່ນໄວ້ເປັນທີ່ສູງກວ່າສິ່ງອື່ນໃດ, ພວກເຮົາຕ້ອງເຮັດ. ນີ້ ຢູ່ເຮືອນຢູ່ຊານ, ເຫັນບໍ່ ຄົນບູຮານແຕ່ກີ້ແຕ່ກ່ອນ ເຂົາຈຶ່ງມີຫ້ອງພະ, ຫ້ອງພະຫ້ອງເປິງນັ້ນນະ, ໄດ້ເຄົາລົບບູຊາພະລັດຕະນະໄຕ, ຍົກພະພຸດທະເຈົ້ານີ້ໄວ້ຢູ່ເໜືອສິ່ງອື່ນໃດ. ມອບກາຍຖວາຍຊີວິດເພື່ອພະພຸດທະເຈົ້າ. ເຮົາເຮັດໄດ້ບໍ່? ຖ້າເຮົາເຮັດໄດ້ ກໍຊື່ວ່າເຮົາເປັນຜູ້ໜຶ່ງໃນການຮັກ ໃນການປົກປັກພະພຸດທະສາສະໜາໃຫ້ຍືນຍາວ. ຕົວນີ້. ຕົວທີສອງ ພະທຳເດ, ພະທຳຄືອີ່ຫຍັງ? ນີ້ ພະທຳກໍຄືຫຼັກທຳຄຳສອນທີ່ພະພຸດທະເຈົ້າເຮົາເພິ່ນສະແດງ ຕັ້ງແຕ່ເພິ່ນຕັດສະຮູ້ ເພິ່ນເຜີຍແຜ່ປະກາດຢູ່ 45 ປີ. ຄູບາອາຈານເພິ່ນໄດ້ລວບລວມ ເຮັດສັງຄະຍານາ ຂຽນອອກມາເປັນຕຳຮັບຕຳລາ ຈຳແນກແຈກແຍງ ແຈກແຈງວ່າ 84,000 ພະທຳຂັນນະ. ເຮົາຕັດຕົວໃດຕົວໜຶ່ງກໍບໍ່ໄດ້. ເຮົາຊິຮັກສາພະທຳແນວໃດບາດນີ້ ຕົນຍາດໂຍມ? ຮັກສາພະທຳນີ້ ໜຶ່ງ ໃຫ້ມີໂອປະນະຍິໂກ. ຈື່ໄດ້ທີ່ເຮົາສູດໄປຫວ່າງໜຶ່ງ ໂອປະນະຍິໂກໝາຍເຖິງຫຍັງ? ນີ້ພວກພໍ່ພວກແມ່ເຮົາ ຍັງຕູ້ເພັງ ໂອປະນະຍິໂກນະໝາຍເຖິງຫຍັງ? ຮະ? ອັນນັ້ນ ເຮົາສູດແປໄປຫວ່າງໜຶ່ງນະ ຕູ້ສັນ. ໂອປະນະຍິໂກ ເພິ່ນວ່ານະ ໃຫ້ນ້ອມມາໃສ່ໂຕ ນ້ອມມາຫາເຮົານັ້ນນະ. ຫຼັກທຳຄຳສອນ ຄຳສັ່ງຄຳສອນຂອງພຸດທະເຈົ້າ ໃຫ້ນ້ອມມາໃສ່ຕົວເອງ. ເພິ່ນບອກອີ່ຫຍັງ? ເພິ່ນບອກວ່າ ເອົ້າ ຜູ້ໃດຢາກໄປສະຫວັນເດີ ໃຫ້ມີຫິລິໂອດຕັບປະ ກໍພາກັນເຮັດ ແມ່ນບໍ່ລະ? ຜູ້ໃດບໍ່ຢາກຕົກນະລົກ ໃຫ້ຮັກສາສິນຫ້າເດີ ກໍພາກັນເຮັດ. ນັ້ນລະຄືນ້ອມມາໃສ່ຕົວເອງ. ນີ້ ໂຕທຳອິດນ້ອມມາສູ່ການປະຕິບັດ ຄືນ້ອມມາຫາເຮົາ. ນີ້ ຕົວທີສອງກໍຄືສຶກສາຮ່ຳຮຽນ ໃຫ້ຮູ້ຫຼັກທຳຄຳສອນຂອງພະພຸດທະເຈົ້າ. ຕົວນີ້ນະ ອັນນີ້ໃນພາກສ່ວນຫຼັກທຳເດ້ ເຮົາຊິຕັດຕົວໃດຕົວໜຶ່ງກໍບໍ່ໄດ້. ໃນພະທຳນີ້ ຊິຖິ້ມກໍບໍ່ໄດ້ ຊິປະກໍບໍ່ໄດ້ ນີ້ ບາງໝ່ອງບາງບ່ອນນີ້ ຖ້າອອກຕົນຍາດໂຍມເຮົາເນາະ ໄປຫຼາຍໝ່ອງຫຼາຍບ່ອນ ບາງໝ່ອງບາງບ່ອນເພິ່ນກໍໃຫ້ປະນັ້ນ ໃຫ້ປະນີ້ ຕັດນັ້ນຕັດນີ້ ແຫວ່ງຊ້າຍແຫວ່ງຂວາ ແຕ່ເປັນແບບແມ່ອອກກໍຢ້ານແບບສະເກິດຢູ່ບໍ່ຈັກ ຂາດຊ້າຍຂາດຂວາຢູ່ບໍ່ປານນັ້ນ ກໍເລີຍບໍ່ເປັນສິນທີ່ສົມບູນ. ພະທຳກໍຊິເປັນແບບດຽວກັນ ບໍ່ໃຫ້ປະ ໃຫ້ສຶກສາ ໂດຍສະເພາະຫຼັກທຳຄຳສອນທີ່ເປັນພາກສ່ວນຂອງພະໄຕປິດົກ ນີ້ ພາກັນຮຽນສຶກສາ ສຶກສາໃຫ້ເຂົ້າໃຈ ແລ້ວກໍນ້ອມນຳມາປະຕິບັດໃຫ້ເປັນໂອປະນະຍິໂກຫັ້ນ ກໍຈະຊື່ວ່າເຮົາເປັນຜູ້ຮັກສາພະທຳ. ຕ້ອງເຮັດໃດ ອອກຕົນຍາດໂຍມເຮົາ ນີ້ ແບບພວກເຮົາມາຈັ່ງຊີ້ ມາໄຫວ້ພະ ມາໄຫວ້ພະ ມາສູດມົນ ມານັ່ງສະມາທິພາວະນາ ອັນນີ້ແຫຼະເປັນການນຳພະທຳເຂົ້າມາຫາເຮົາ. ທຳຍ່ອມປົກປ້ອງຜູ້ປະພຶດທຳ, ທຳຍ່ອມປົກປ້ອງຜູ້ມີທຳ. ຜູ້ບໍ່ມີທຳ, ຜູ້ບໍ່ປະພຶດທຳ, ທຳກໍຈະບໍ່ປົກປັກຮັກສາເຮົາ. ນີ້ ຜູ້ໃດກິນແຕ່ເຫຼົ້າ, ຜູ້ໃດເຊື່ອແຕ່ແນວບໍ່ເປັນຕາເຊື່ອຈັ່ງຊີ້ ກໍສະແດງວ່າເຂົາເຈົ້າບໍ່ມີທຳ, ທຳກໍຈະບໍ່ປົກປັກຮັກສາ. ນີ້ ເປັນແນວນັ້ນໃດ໋. ບັດນີ້ກຸ່ມຂອງພະສົງເດ, ກຸ່ມພຸດທະບໍລິສັດ ຫຼືວ່າກຸ່ມສາວົກ ໃນຕົວທີສາມນີ້ ເຮົາຊິເຮັດແນວໃດ ຈຶ່ງຈະຊື່ວ່າເປັນຜູ້ຮັກສາພະພຸດທະສາສະໜານະ? ໃນກຸ່ມພຸດທະບໍລິສັດນີ້ ອອກຕົນຍາດໂຍມເຮົາ, ພວກເຮົາທີ່ເປັນພຸດທະບໍລິສັດ ໂດຍສະເພາະສາຍເຖລະວາດນີ້ ພວກເຮົານີ້ຖືວ່ານ້ອຍໜ້ອຍທຽບກັບພີ່ນ້ອງມະຫາຍານເຂົາເຈົ້າ. ພະຫວຽດພະຈີນນີ້ເຂົາຫຼາຍໃດ໋, ບໍ່ຮູ້ວ່າປະຊາກອນເຂົາຫຼາຍບໍ່? ນີ້ ພະລາວເຮົານັ້ນຫຍິບມືດຽວໜຶ່ງ, ພະລາວ ພະໄທ ພະພະມ້າ, ພະຂະເໝນ, ພະສີລັງກາ, ອັນນີ້ສາຍເຖລະວາດ. ໄປທຽບກັບພະຫວຽດພະຈີນນີ້ ເຂົາເຈົ້າຫຼາຍກວ່າເດ້. ນີ້ ພະມະຫາຍານເຂົາເຈົ້າຫຼາຍ. ໃນກຸ່ມພຸດທະບໍລິສັດ ໃນຫຼັກການປະຕິບັດ ຕ້ອງເປັນແບບເປັນຢ່າງໃຫ້ກັນເດີ ຕົນຍາດໂຍມເດີ. ໜຶ່ງ ສະໝັກສະໝານສາມັກຄີກັນ, ບໍ່ໃຫ້ຜິດກັນ, ບໍ່ໃຫ້ຖຽງກັນ. ຕົວນີ້ ໃຫ້ເປັນແບບເປັນຢ່າງສົ່ງເສີມກັນ ໃນກຸ່ມພຸດທະບໍລິສັດເຮົານີ້. ພຸດທະບໍລິສັດເຮົານີ້ແຮ່ງໜ້ອຍຄູ່ມື້ນີ້. ແຕ່ກ່ອນນະມີຢູ່ສີ່ ພິກຂຸ ພິກຂຸນີ ອຸປາສົກ ອຸປາສິກາ. ດຽວນີ້ພິກຂຸນີຫາຍໄປແລ້ວ, ນີ້ຍັງເຫຼືອຢູ່ສາມເທົ່ານັ້ນ. ນີ້ ແລະ ອັນນັ້ນລະສະ ຈົວລະຢູ່ໃນທີມໃດ? ຈົວນີ້ຢູ່ໃນທີມຍາຄູ, ຍັງບໍ່ທັນໄດ້ເປັນຍາຄູ ແຕ່ຢູ່ທີມດຽວກັນ. ພໍ່ຂາວແມ່ຂາວໄດ້ຢູ່ທີມໃດ? ຢູ່ໃນທີມອຸປາສົກອຸປາສິກາ. ນີ້ ອັນນະ ຕ້ອງເປັນແບບເປັນຢ່າງໃຫ້ກັນ, ສົ່ງເສີມກັນ, ຢ່າຜິດຢ່າຖຽງກັນ. ດຽວນີ້ໃນກຸ່ມພຸດທະບໍລິສັດເຮົານີ້ກໍຫຼາຍ ອອກຕົນຍາດໂຍມ ຖົກຖຽງກັນ, ເຈົ້ານີ້ເຮັດບໍ່ຖືກ, ຂ້ອຍນີ້ລະເຮັດຖືກ. ເອົາທຳມະຂອງພຸດທະເຈົ້າມາຖຽງກັນ. ອອກຕົນຍາດໂຍມ, ອາດຕະມາໄປຫຼາຍໝ່ອງ, ເຫັນຫຼາຍໝ່ອງ, ຢູ່ໃນໜ່ວຍງານອັນນັ້ນ ຝ່າຍປົກຄອງເພິ່ນແຮ່ງເຫັນຫຼາຍ, ແຮ່ງເຫັນຫຼາຍ. ກຸ່ມໜຶ່ງກໍ ໂອ້ຍ ເນັ້ນເວດມົນ ໄສຍະສາດ ເຄື່ອງລາງຂອງຂັງ. ກຸ່ມໜຶ່ງກໍເນັ້ນອັນນັ້ນ ເນັ້ນນັ້ນເນັ້ນນີ້ ຫຼາຍສິ່ງຫຼາຍຢ່າງນະ ໂຈມຕີກັນ ໄລ່ໄປຕັ້ງແຕ່ແຖວຄິ້ວ ຍາດໂຍມ ໂຈມຕີກັນເດ້. ແຖວຄິ້ວບໍ ອີ່ຫຍັງບໍ ຫຼາຍສິ່ງຫຼາຍຢ່າງ ຜິດຖຽງກັນຫຼາຍ ຍາດໂຍມຄືກັນ. ກຸ່ມນັ້ນເປັນແນວນີ້ ກຸ່ມນີ້ເປັນແນວນັ້ນ ຜິດຖຽງກັນ. ມັນຄ້າຍໆກັບຄົນບູຮານທີ່ເຂົາເຈົ້າເວົ້າ ພີ່ສັງກໍ ຄົນເບິດບ້ານກິນນ້ຳສ້າງດຽວຫັ້ນນະ. ທາງເສັ້ນດຽວ ຍ່າງບໍ່ຢຽບຮອຍກັນ. ມັນຄ້າຍໆນັ້ນ. ຄົນເບິດບ້ານກິນນ້ຳສ້າງດຽວ, ພຸດທະບໍລິສັດເຮົານີ້ແຫຼະ ເບິດວ່າກິນນ້ຳສ້າງດຽວ, ນ້ຳຄືຫຼັກທຳຄຳສອນ, ກິນນ້ຳສ້າງດຽວ, ອາໄສຫຼັກທຳຄຳສອນຂອງພະພຸດທະເຈົ້າ. ແຕ່ວ່າຫາກຕີໄປຄົນລະຢ່າງ, ຖຽງກັນບາດນີ້, ໂຈມຕີກັນ, ເຈົ້າບໍ່ຖືກ ຂ້ອຍໄດ້ຖືກ, ເຈົ້າເຄັ່ງ ຂ້ອຍບໍ່ເຄັ່ງ, ແນວນັ້ນແນວນີ້ຫັ້ນນະ. ມີຫຼາຍກຸ່ມເດ້ ໂດຍສະເພາະທີ່ແຜ່ອິດທິພົນມາທາງໄທນີ້ ກຸ່ມຄຶກລິດວັດຈະນະ ກຸ່ມພິສັງ ກຸ່ມບໍ່ແຖຄິ້ວ ກຸ່ມທີ່ບໍ່ຍອມຮັບການບວດແບບຄະນະສົງລາວເຮົາ ຈັ່ງຊີ້ກໍມີຫຼາຍ. ນີ້ ໂຈມຕີກັນ ຍາດໂຍມເຮົາ ບໍ່ຮູ້ເລື່ອງຮູ້ລາວຫຍັງ ກໍແຫ່ໄປແຫ່ມາ ແຫ່ມາແຫ່ໄປ ຢູ່ຈັ່ງຊັ້ນລະ ເບິ່ງຄືວ່າຈະເລີນ ແຕ່ວ່ານີ້ຄືຄວາມເສື່ອມອັນໜຶ່ງຂອງພຸດທະສາສະໜາ ເຮັດໃຫ້ສະຖິຕິຂອງວັດກໍໜ້ອຍລົງ ເຮັດໃຫ້ສະຖິຕິຂອງພຸດທະບໍລິສັດເຮົາກໍໜ້ອຍລົງ ຄົນກໍຫ່າງເຫີນ. ນີ້ລະເປັນເຫດຂອງຄວາມເສື່ອມອັນໜຶ່ງ. ນີ້ ແທ້ໆເດ້ທີ່ມານີ້ ທີ່ວ່າມາ ອີ່ຫຼີ ຂອງຕົນຍາດໂຍມເຮົານີ້. ເພາະສະນັ້ນນີ້ ພວກເຮົາມາປະພຶດສິນປະພຶດທຳນີ້ ໃຫ້ພາກັນຮັກກັນແພງກັນ ສົ່ງເສີມກັນ ເປັນແບບເປັນຢ່າງກັນ ຊັກຈູງລູກຫຼານ ໂດຍສະເພາະ ສົ່ງເສີມລູກຫຼານໃຫ້ໄດ້ບວດນີ້ນະ ສຳຄັນ ສຳຄັນ ຂອງຕົນຍາດໂຍມເຮົາ. ໃນພຸດທະບໍລິສັດສີ່ນີ້ນະ ຖ້າໄປຂາດຈົວ ຂາດຍາຄູແຫຼະ ໝົດໄດ໋. ວັດຊິງາມປານໃດກໍຊ່າງ ຢ່າງວັດຄຳງອຍເຮົານີ້ລະ ສົມມຸດວ່າ ເອົ້າ ແມ່ນຊິເຮັດສາລາທອງຄຳກໍຢ່າງນະ ງາມຮຸ່ງສະລຶຢູ່ ແຕ່ບໍ່ມີຈົວ ບໍ່ມີຍາຄູ ມັນຊິເປັນແນວໃດ? ເອົ້າ ວັດຄຳງອຍເຮົາ ເອົ້າ ນີ້ ສົມມຸດຫັ້ນນະ ມັນຊິເປັນແນວໃດ? ມັນຊິເປັນແນວໃດ? ກຸຕິເຮັດ ເອົາເພັດພຸ້ນມາເຮັດ ແຕ່ວ່າບໍ່ມີຍາຄູ ບໍ່ມີຈົວ ມັນຊິເປັນແນວໃດ? ນີ້ສຳຄັນໃດ໋. ນີ້ລະຄືການປະພຶດປະຕິບັດສົ່ງເສີມກຸ່ມພຸດທະບໍລິສັດເຮົາ ພໍ່ອອກແມ່ອອກກໍໃຫ້ເປັນກຸ່ມດຽວກັນ ເປັນໜຶ່ງດຽວກັນ ບໍ່ແຕກສະສະນະໂມ ສົ່ງເສີມລູກຫຼານໃຫ້ໄດ້ສຶກສາຮ່ຳຮຽນ. ນີ້ ຢ່າງຈົວຈັ່ງຊີ້ 100 ຄົນ 1000 ຄົນ ຕ້ອງມີອົງໃດອົງໜຶ່ງທີ່ຈະຢູ່ໄດ້ ເປັນຍາທ່ານ ເປັນກຳລັງຂອງພຸດທະສາສະໜາ. ນີ້ ເຫັນບໍ່ ສະໄໝທີ່ພວກເຮົາພາກັນຈັດງານບວດຈົວນະ ອອກຕົນຍາດໂຍມເຮົາກໍຊິຈື່ໄດ້. ບາງອົງກໍຍັງຢູ່ໄດ້ຈົນຮອດຄູ່ມື້ນີ້ເດ້ ຍັງບໍ່ທັນສິກກໍມີ. ນີ້ບາງອົງນະ ບໍ່ແມ່ນວ່າສິກໄປເບິດໃດ ບາງອົງກໍຍັງຢູ່ໄດ້. ນັ້ນລະຄືກຳລັງຂອງພຸດທະສາສະໜາ. ນີ້ ເຮົາຊິມີເງິນເປັນໂກດ ເປັນກື ເປັນຕື້ ເປັນແສນກໍຢາມ ແຕ່ຖ້າບໍ່ມີຜູ້ສືບທອດ ຈາກລຸ້ນສູ່ລຸ້ນ ຈາກລຸ້ນນີ້ສູ່ລຸ້ນຕໍ່ໆໄປ ກໍບໍ່ໄດ້ມີຄວາມໝາຍໃດ ບໍ່ໄດ້ມີຄວາມໝາຍໃດ. ໃນການສົ່ງເສີມພຸດທະບໍລິສັດໃຫ້ເປັນປຶກແຜ່ນ ໃຫ້ມີຜູ້ສືບທອດ ຈຶ່ງເປັນການປະຕິບັດທຳອັນສູງຄືກັນ. ຢ່າງຄືແບບນີ້ແຫຼະ ສົມມຸດ ເອົ້າ ແມ່ເພັງກໍໄປ ແມ່ສັ້ນກໍໄປ ຫຼາຍໆແມ່ນະ ພາກັນໄປເບິດ. ບັດນີ້ຜູ້ເກີດໃໝ່ໃຫຍ່ຫຼັງ ລູກເຮົາຫຼານເຮົາ ມັນເຮັດບໍ່ເປັນຊະ ອະລະຫັງກໍບໍ່ໄດ້ ອິມິນາກໍບໍ່ເປັນຈັ່ງຊີ້ ຜູ້ໃດຊິຮັກສາຮີດເຂົາເຈົ້າບາດນີ້? ຜູ້ເປັນພໍ່ເປັນແມ່ພາໃສ່ບາດຢາດນ້ຳແຕ່ລະມື້ແຕ່ລະສິນ ເບິດຜູ້ເປັນພໍ່ເປັນແມ່ລະຈ້ອຍຈັດນະ ກໍເຮັດໃຫ້ພຸດທະສາສະໜາຂອງເຮົາຕົກຕ່ຳຄ່ຳຄ້ອຍ. ຄົນບູຮານເຂົາເອົາຈິງເອົາຈັງແທ້ນີ້ ພາເຂົ້າວັດຕັ້ງແຕ່ນ້ອຍໆນີ້ນະ ຕັ້ງແຕ່ຫຼານນ້ອຍເຮົານີ້ ບາງຜູ້ບາງຄົນເອົາເຂົ້າຕັ້ງແຕ່ຢູ່ໃນທ້ອງ ໃຫ້ຍາຄູຍາຊານະ ມັດແຂນໃຫ້ ເປົາຫົວໃຫ້ ນີ້ ບໍ່ແມ່ນວ່າມັນຄ້ຳຄຶ ບໍ່ແມ່ນວ່າມັນບໍ່ມີຄວາມໝາຍຫຍັງເດ້ ຈິງໆມັນ ໂອ້ຍ ຄົນບູຮານເຂົາສະຫຼາດ ຢາກປູກທາຍາດໄວ້ ໃຫ້ໝັ້ນຄົງກັບພຸດທະສາສະໜາ ເພື່ອເປັນໜໍ່ເປັນແໜງ ເປັນໜໍ່ເປັນແໜງໄວ້ ຈາກລຸ້ນນີ້ກໍຍັງມີອີກລຸ້ນຕໍ່ໆໄປ ເຮົາຕາຍໄປກໍຍັງມີລູກມີຫຼານໄດ້ສືບໜໍ່ແທນແນວ ພຸດທະສາສະໜາກໍຄືກັນ. ນີ້ໃນພາກສ່ວນຂອງພຸດທະບໍລິສັດ ໃຫ້ພາກັນສາມັກຄີ ສົ່ງເສີມກັນບໍ່ໃຫ້ແຕກ ສະສະນະໂມກ ກໍຈະຊື່ວ່າເຮົາເປັນຜູ້ຮັກສາພຸດທະສາສະໜາ. ອັນນີ້ອາດຕະມາລົງໄປເຄື່ອນໄຫວດຽວນີ້ ເຄື່ອນໄຫວວຽກງານປະພຶດປະຕິບັດທຳ ແຕ່ລະໝ່ອງ ແຕ່ລະໝ່ອງ ເພິ່ນໝຸນໄປເທດໝ່ອງຫັ້ນ ໝຸນໄປເທດໝ່ອງນີ້ ບາງເທື່ອຢູ່ແຂວງສະຫວັນນະເຂດ ໄດ້ຢ້ຳເຕືອນພໍ່ແມ່ຄູບາອາຈານທີ່ພາປະພຶດປະຕິບັດນະ ອັນຈຸເທດແຕ່ສອນນັ່ງກຳມະຖານຢ່າງດຽວເດີ ບອກ ເທດອານິສົງການບວດແດ່ ເທດອານິສົງຂອງການຮັກສາພຸດທະສາສະໜາແດ່ ໄດ້ບອກເຂົາເຈົ້າເດ້ ບໍ່ແມ່ນຊິມາເທດນັ່ງກຳມະຖານຢ່າງດຽວເດ້ ຊັ້ນດອກ ຈັກໜ້ອຍຖ້າເຮົາຕາຍໄປແລ້ວ ບໍ່ມີຜູ້ມາເຝົ້າວັດເດ້ ວ່າຊັ້ນ ແນ່ ບໍ່ມີຜູ້ມາເບິ່ງແຍງຕໍ່ເດ້ ວ່າຊັ້ນດອກນະ. ອັນນ່າ ຄືກັນ ພວກພໍ່ພວກແມ່ເຮົາ ຄືກັນ ນີ້ ພະພຸດທະເຈົ້າເພິ່ນຝາກທຳ ຝາກວິໄນ ຝາກພຸດທະສາສະໜາໄວ້ຢູ່ກັບມືພວກເຮົານີ້ແຫຼະ. ນີ້ພວກເຮົາມາເຮັດຈັ່ງຊີ້ນີ້ ຈຶ່ງຊື່ວ່າ ນອກຈາກໄດ້ປະພຶດປະຕິບັດທຳແລ້ວ ກໍໄດ້ຮັກສາພະສາສະໜາ ໃຫ້ຊັກຊວນກັນ ເອີ້ນກັນ ຜູ້ໃດທີ່ເວົ້າກັນຮູ້ເລື່ອງ ຜູ້ໃດທີ່ລົມກັນຮູ້ເລື່ອງ ມາປະພຶດປະຕິບັດທຳ. ໃນພາກສ່ວນເຮົານະ ກໍໄດ້ບຸນ ແລ້ວກໍເປັນປະໂຫຍດແກ່ພະພຸດທະສາສະໜາ. ນີ້ເປັນປະໂຫຍດແນວໃດ? ກໍຢ່າງທີ່ວ່ານັ້ນແຫຼະ ຊື່ວ່າເຮົາຮັກສາພຸດທະສາສະໜາໃຫ້ຍືນ. ຖ້າບໍ່ມີງານແບບນີ້ກໍເບິດຄືກັນໃດ ຂອງຕົນຍາດໂຍມເຮົາ ບໍ່ມີຄົນມາໃສ່ບາດ ບໍ່ມີຄົນມາໄຫວ້ພະ ບໍ່ມີຄົນມາຈຳສິນ ແບບນີ້ນະ ກໍເບິດອີ່ຫຼີໃນພຸດທະສາສະໜາ ເສົ້າເຂົ້າ ເສົ້າເຂົ້າ. ນີ້ ອັນນີ້ໃດ ອັນນີ້ນີ້ກ່ຽວກັບກຸ່ມພຸດທະບໍລິສັດ ໃຫ້ຮັກກັນແພງກັນເດີ. ໂຕນີ້ໃນກຸ່ມພຸດທະບໍລິສັດເຮົາຊາວພຸດ ບໍ່ວ່າຊິເປັນປະຊາຊົນຄົນທຳມະດາ ຫຼືຊິເປັນເຈົ້າເປັນນາຍ ເລຂາພັກບ້ານ ແນວໂຮມອີ່ຫຍັງກໍແລ້ວແຕ່ ເຮົາເປັນພຸດທະສາສະນິກະຊົນ ເປັນຊາວພຸດ ຮັກກັນແພງກັນ ຊຸກຍູ້ພຸດທະສາສະໜາໃຫ້ຍືນຍາວໄປ ນີ້ຊື່ວ່າປະພຶດປະຕິບັດທຳ. ນີ້ ບັດນີ້ໂຕຕໍ່ມາ ກ່ຽວກັບສາສະນະສະຖານ. ສາສະນະສະຖານຄືອີ່ຫຍັງ? ກໍຄືວັດຂອງຕົນຍາດໂຍມເຮົານີ້ ນີ້ ພື້ນແຜ່ນທໍລະນີນີ້ ນີ້ແຫຼະຄືສາສະນະສະຖານ. ຖ້າບໍ່ມີສາສະນະສະຖານ ພຸດທະສາສະໜາເຮົາກໍບໍ່ໄດ້ສົມບູນແບບໃດ ບໍ່ໄດ້ມີມາຮອດເທົ່າເຮົາໄດ້ ຖ້າບໍ່ມີວັດ. ນີ້ ເຮົາຊິຮັກສາວັດແນວໃດ? ເຮົາຊິຮັກສາວັດແນວໃດ ຈຶ່ງຊິຊື່ວ່າຮັກສາພຸດທະສາສະໜາ? ໃຫ້ປົກປ້ອງຄຸ້ມຄອງດູແລນຳກັນ. ມັນມີຄຸນສົມບັດໜຶ່ງທີ່ຊື່ວ່າ ອັນນັ້ນ ອຸບາສົກ ອຸບາສິກາແກ້ວ ເຂົາເອີ້ນ ລັດຕະນະອຸບາສົກ ລັດຕະນະອຸບາສິກາ. ມັນມີຂໍ້ໜຶ່ງໃນຫັ້ນວ່າ ບໍ່ຂາດຈາກການຢ້ຽມຢາມຖາມຂ່າວວັດນະ. ບໍ່ແມ່ນຮ້ອຍປີສີຊາດເຂົ້າວັດດອກເທື່ອໜຶ່ງ. ມັນກໍບໍ່ຮູ້ເລື່ອງໄປສັງແລ້ວວ່າຍາຄູເປັນແນວໃດ, ຍາຄູເພິ່ນເຈັບເພິ່ນໄຂ້, ວັດວາພະສາສະໜາເພິ່ນເຮັດອີ່ຫຍັງແດ່. ຄົນບູຮານເຂົາເຈົ້າຄິດເຖິງໂຕນີ້ລະ ເຂົາເຈົ້າວ່າບໍ່ໄດ້ແທ້ໆ ກໍໃຫ້ມັນໄດ້ເຮັດບຸນທຸກເດືອນ, ຢາກໃຫ້ຄຸກຄີຢູ່ກັບວັດຫັ້ນນະ. ບໍ່ໄດ້ແທ້ໆ ກໍໃຫ້ວັນສິນໄດ້ມາໃສ່ບາດ. ຢາກໃຫ້ເຫັນໂຕນີ້ແຫຼະ, ຢາກໄດ້ເຫັນວັດ. ນີ້ພວກພໍ່ພວກແມ່ເຮົາ ຢາກໃຫ້ໄດ້ເຫັນວັດ ຮັກສາວັດຊ່ອຍກັນ ຮັກສາວັດ ຮັກສາທໍລະນີສົງຊ່ອຍກັນ. ຕົວນີ້ ຄົນບູຮານເຂົາເຈົ້າ ເອົາ ໄດ້ດີໃດ໋. ນີ້ ວັດວາພະສາສະໜາ ອັນໃດທີ່ມີແລ້ວກໍໃຫ້ພາກັນຮັກສາ ນີ້ ໃຫ້ພາກັນຮັກສາ. ນີ້ ໝ່ອງໃດທີ່ຍັງມັນບໍ່ຈົບບໍ່ງາມ ກໍໃຫ້ພາກັນເບິ່ງແຍງຊ່ອຍກັນ ກ່ຽວກັບສາສະນະສະຖານ. ອາດຕະມາອັນນັ້ນຢູ່ ບາງໝ່ອງບາງບ່ອນນີ້ ນອກຈາກວ່າມາເບິ່ງມາແຍງແລ້ວ ບາງບ້ານກໍມາບຸກເອົາດິນວັດກໍມີ. ມີໃດ໋ໃນຈັ່ງຊີ້ກະນີ້ ນັ້ນລະເຮັດໃຫ້ພຸດທະສາສະໜາຂອງເຮົາຕົກຕ່ຳຄ່ຳຄ້ອຍໄປ. ບາງເທື່ອກໍ ໂອ້ຍ ທັງນາຍບ້ານ ທັງສິລະວັດແນວໂຮມ ເຖົ້າແກ່ແນວໂຮມ ໂອ້ຍ ຂໍແດ່ນາ ວັດຫຍັບໃຫ້ແດ່ ພໍໄດ້ເຮັດທາງ ອັນນະ ຫຍັບເລັກຫຍັບໜ້ອຍ ແມັດສອງແມັດກໍເອົາ ຈັ່ງຊີ້. ນີ້ ອັນນັ້ນລະເປັນການເຮັດໃຫ້ຈິດໃຈຂອງເຮົານະ ມັນຫ່າງເຫີນຈາກວັດຈາກວາ. ດຽວນີ້ພວກເຮົາຍັງໄຄເດ້ ພວກພໍ່ພວກແມ່ເຮົາ ໄດ້ມາໃສ່ບາດ ໄດ້ມາຈຳສິນ ຈະເລີນພາວະນານີ້ ເຮົາຍັງຮັກຍັງຫອມພະພຸດທະສາສະໜາ. ນີ້ ສາສະນະສະຖານໃຫ້ພາກັນປົກປ້ອງ ໃຫ້ພາກັນຄຸ້ມຄອງ ວັດວາພະສາສະໜາ. ຜູ້ໃດບວດຮຽນຂຽນອ່ານນີ້ ອອກຕົນຍາດໂຍມ ໃນຍຸກສົງຄາມໂລກຄັ້ງທີສອງນະ ພວກເມກາ ພວກຈັກກະພັດທາງຕາເວັນຕົກເຂົານະ ເຂົາມາຕີດິນແດນອິນໂດຈີນນີ້ນະ ບຸກເຂົ້າມາທຳລາຍວັດວາພະສາສະໜາ. ເຂົ້າໄປໃນຫວຽດນາມນີ້ ຊິໄປທຳລາຍວັດ ພະສົງອົງຄະເຈົ້າ ກຸ່ມພຸດທະບໍລິສັດນີ້ປົກປ້ອງສຸດຊີວິດ. ພະບາງອົງບໍ່ຈັກແນວເຮັດ ຈົນຈູດຕົວເອງ ເຜົາຕົວເອງປະທ້ວງ. ຜູ້ໃດຫຼິ້ນອິນເຕີເນັດ ເສີດເບິ່ງ ພະຕິກກວາງດຶກນະ. ແລ້ວກໍບໍ່ແມ່ນຫຼາຍນັ້ນເດ້ ບໍ່ແມ່ນວ່າໜ້ອຍອົງເດ້ ຫຼາຍອົງໃນຫວຽດ ເສຍສະຫຼະຊີວິດ ເພື່ອປົກປ້ອງສາສະນະສະຖານ. ອັນນີ້ຫວຽດນີ້ ຍ້ອງຫວຽດໄວ້ກ່ອນນະ. ຈົນວ່າເພິ່ນຊິວ່າຍ້ອງໄທ ຂ້ອຍວ່າ ອັນນະ ນີ້ ສີລັງກາຄືກັນ ພະມ້າຄືກັນ ນີ້ ເຂົາເຈົ້າເອົາດີເດ້. ລາວເຮົາກໍຄືກັນແຕ່ກ່ອນ ບັນດາຍາທ່ານຫຼາຍໆຍາທ່ານ ເພິ່ນປົກປັກຮັກສາວັດວານີ້. ອັນນີ້ກໍເປັນອັນໜຶ່ງຄືກັນ ໄດ້ເປັນງານປະຕິບັດທຳຄືກັນ ໄດ້ພວກພໍ່ພວກແມ່ເຮົາ ເປັນງານປະຕິບັດທຳ. ສາສະນະສະຖານ ສາສະນະວັດຖຸ ວ່ານີ້ ຖ້າຜູ້ໃດເຮັດມາ ເຮັດໄດ້ແບບທີ່ວ່ານະ ເຮົາປົກປັກຮັກສາຊ່ອຍກັນບໍ່ຂາດ ຈາກການຢ້ຽມຢາມຖາມຂ່າວວັດວານະ ຊ່ອຍເພິ່ນສ້າງເພິ່ນສາອີ່ຫຍັງ ເຮັດຕາມກຳລັງຂອງເຮົານະ. ອັນນັ້ນລະຊື່ວ່າເຮົາເປັນຜູ້ປະພຶດປະຕິບັດທຳ ຊື່ວ່າເຮົາເປັນຜູ້ໜຶ່ງທີ່ປົກປ້ອງຄຸ້ມຄອງພຸດທະສາສະໜາ. ສາສະນະວັດຖຸເດ ມີອີ່ຫຍັງ? ເອົາ ຕົນຍາດໂຍມເຮົາ ສາສະນະວັດຖຸ ມີກຸຕິວິຫານ ສິມ ພຸດທະຮູບ ນີ້ກ່ຽວກັບວັດຖຸອັນກ່ຽວກັບພຸດທະເຈົ້າ ຢ່າວ່າມັນບໍ່ສຳຄັນໃດນະ. ພະພຸດທະຮູບຈັ່ງຊີ້ ບາງກຸ່ມບາງສາຍນີ້ ອຸ້ຍ ພຸດທະຮູບເປັນຫຍັງຫົວແຫຼມໆ ມັນບໍ່ແມ່ນດອກ ໂຍນຖິ້ມ ຄ້ອນທຸບ ດູ ສັນຍະລັກນີ້ສຳຄັນໃດ໋. ສາສະນະວັດຖຸກໍເປັນສິ່ງໜຶ່ງທີ່ບົ່ງບອກເຖິງຄວາມເປັນພຸດທະສາສະໜາ ທີ່ແບບລາວຊິແບບຫຍັງກໍຕາມ ກໍຍັງເປັນພຸດທະສາສະໜາ. ນີ້ ຢ່າງຂອງເຮົານີ້ກໍ ເອົາ ພຸດທະຮູບໃນສະໄໝຂອງພະເຈົ້າສຸລິຍະວົງສາຈັ່ງຊີ້ນີ້ເນາະ ພຸດທະຮູບ ຍຸກລາວລ້ານຊ້າງ ເຫັນປຶບຮູ້ໂລດ ໂອ້ ພຸດທະສາສະໜາໃນຍຸກນັ້ນຍຸກນີ້ ຄວາມຈະເລີນຮຸ່ງເຮືອງຂອງພຸດທະສາສະໜາ ເຮົາກໍພາກັນປົກປ້ອງຄຸ້ມຄອງ ຂາບໄຫວ້ສັກກາລະບູຊາ ຢ່າງພະທາດຫຼວງຈັ່ງຊີ້ ນີ້ ອັນນີ້ລະສາສະໜະວັດຖຸ ປົກປ້ອງ ຂາບໄຫວ້ ນັບຖືບູຊາ ອັນເປັນຕົວແທນຂອງພະລັດຕະນະໄຕ ນີ້ ຂາດກໍບໍ່ໄດ້ເດ້ພວກພໍ່ພວກແມ່ເຮົາ ນີ້ ແລ້ວກໍສາສະນະພິທີ ນີ້ ສາສະນະພິທີກໍສຳຄັນຕໍ່ພຸດທະສາສະໜາ ພິທີການໄຫວ້ພະ ພິທີການບວດຈົວ ພິທີການຂອດສິມ ພິທີການບວດນາກ ໝູ່ນີ້ ລ້ວນແລ້ວແຕ່ເປັນສິ່ງທີ່ເຮົາຈະຕ້ອງໄດ້ຮັກສາໄວ້ ກ່ຽວກັບພຸດທະສາສະໜາເດ້ ບໍ່ແມ່ນພິທີອັນເຊີນເທບລົງມາຊົງ ພິທີນາງທຽມ ພິທີຕັດກຳ ເຂົ້າແດງເຂົ້າດຳທັງຫຼາຍທັງປວງ ບວງສວງນັ້ນນີ້ນັ້ນ ບໍ່ແມ່ນເດ້ ພິທີທີ່ເປັນພິທີຂອງພຸດທະສາສະໜາ ຢ່າງເຮົາ ພຸດທັງສະລະນັງຄັດສາມິ ນີ້ພິທີຂອງພຸດທະສາສະໜາ ເຮົາຊິຖວາຍທານກໍມີການໄຫວ້ພະອາບສິນ ນີ້ຄືພິທີຂອງພຸດທະສາສະໜາ ພະສົງອົງຄະເຈົ້າເຮົາແຮ່ງວ່ານັ້ນ ສັງຄະກຳທັງຫຼາຍທັງປວງ ສັງຄະກິດທັງຫຼາຍທັງປວງ ອັນນັ້ນລະຄືພິທີ. ຖ້າບໍ່ມີພິທີບວດເປັນແນວໃດ? ເອົາ ຕົນຍາດໂຍມເຮົາ ບໍ່ມີຈົວ ບໍ່ມີຍາຄູມາບວດ ບໍ່ມີພິທີການບວດເປັນແນວໃດ? ເບິດພຸດທະສາສະໜາ. ນີ້ ຈັ່ງວ່າງານປະພຶດປະຕິບັດທຳນີ້ ມັນຈຶ່ງສຳຄັນຕໍ່ການຮັກສາພຸດທະສາສະໜາເຮົາຫຼາຍນະ. ເຮົາໄດ້ເປັນແບບເປັນຢ່າງພຸດທະບໍລິສັດທີ່ດີ ບໍ່ໄດ້ມາກິນເຫຼົ້າຢູ່ວັດ ບໍ່ໄດ້ມາຟ້ອນຊວນເສເຮຮາ ເດີນັ່ງເດີຢູ່ໃນວັດ ນີ້ ອັນນີ້ແບບຢ່າງພຸດທະບໍລິສັດ. ຊັກຊວນລູກຫຼານໄດ້ມາໄຫວ້ພະ ໄດ້ມາສູດມົນ ໝູ່ນີ້ລະເປັນການປະພຶດປະຕິບັດ. ນີ້ ຖ້າຜູ້ໃດໄດ້ເຮັດ ໄດ້ປະພຶດປະຕິບັດ ຂັດເກົາຫຼາຍກວ່າຫັ້ນ ຈົນເຫັນອັນນັ້ນຕື່ມຂຶ້ນໄປອີກ ແຮ່ງດີ. ເຫັນອະນິດຈັງ ເຫັນທຸກຂັງ ເຫັນອະນັດຕາ ລົງເລິກລົງໄປ ເຫັນທາດເຫັນຂັນກໍແຮ່ງອັນນັ້ນຕື່ມຂຶ້ນໄປ. ນີ້ຈັ່ງວ່າການປະພຶດທຳກໍຄືການຮັກສາພະສາສະໜາ, ການຮັກສາພະສາສະໜາກໍຄືການປະພຶດທຳ. ນີ້ຫົກອົງປະກອບທີ່ວ່າມານັ້ນ ຕ້ອງຊ່ອຍກັນຮັກສາ. ພະພຸດທະເຈົ້າ, ພະທຳ, ພຸດທະບໍລິສັດພວກເຮົາຕ້ອງຊຸກຍູ້ ຕ້ອງອັນນັ້ນກັນ ກໍຈະເຮັດໃຫ້ພຸດທະສາສະໜາຂອງເຮົານີ້ດຳລົງຢູ່ໄດ້ເຫິງໄດ໋. ການທີ່ເຮົາພາລູກພາຫຼານຢູ່ເຮືອນຢູ່ຊານ ໄດ້ໄຫວ້ພະ ໄດ້ໄຫວ້ພະສູດມົນ ຢ່າໄປຄິດວ່າເປັນເລື່ອງຫຼິ້ນໆໄດ໋. ອາດຕະມາແນະນຳລູກຫຼານຈົວເນນຢູ່ເຮືອນນະ ຢູ່ວັດໂອມານະ ລູກຫຼານຈົວເນນທີ່ເຂົາເຈົ້າມາບວດ ບາງກຸ່ມກໍເປັນພວກຊົນເຜົ່າບຣູແດ່ ຊົນເຜົ່າຫຍັງແດ່ຫຼາຍ ແນະນຳເຂົາເຈົ້າ ເມືອເຮືອນເມືອຊານບ້ານໃດທີ່ບໍ່ມີວັດ ໄດ້ນອນຢູ່ເຮືອນນະ ບໍ່ເອົາຫຍັງຫຼາຍ ໄຫວ້ພະໃຫ້ພໍ່ໃຫ້ແມ່ເຫັນກ່ອນ ເບື້ອງຕົ້ນເດ້ ບໍ່ແມ່ນເມືອລະ ເອີຍ ອີ່ແມ່ ແຕ່ງພາເຂົ້າມາໃຫ້ກິນແດ່ ອີ່ແມ່ ໝາກກະທຸນເຮົາຢູ່ໃສ ໄປຫາຍິງນົກຍິງໜູບໍ່ໄດ້ ນັ້ນນະ. ເບື້ອງຕົ້ນໄຫວ້ພະໃຫ້ພໍ່ໃຫ້ແມ່ເຫັນກ່ອນ ນີ້ ໄຫວ້ດັງໆ ໄຫວ້ແລ້ວນັ່ງສະມາທິ ແມ່ຊວນມາກິນເຂົ້າ ກໍບໍ່ ອະທິບາຍໃຫ້ແມ່ຟັງວ່າ ມັນບໍ່ດີແນວນັ້ນແນວນີ້ ຜິດສິນນີ້. ເຮົາເຮັດເລື້ອຍໆ ເຮັດເລື້ອຍໆ ຈັກໜ້ອຍພວກພໍ່ພວກແມ່ເຂົາເຈົ້າກໍຈະສົງໄສແປກໃຈວ່າ ລູກເຮົາປ່ຽນໄປ ເປັນຜູ້ສະຫງົບ ເປັນຜູ້ບໍ່ຄະນອງ ອຶກກະທຶກນຶກນອງ ດ້ວຍກາຍວາຈາ ນີ້ເປັນຜູ້ສະຫງົບ. ຈັກໜ້ອຍກໍດຶງພໍ່ດຶງແມ່ມາໄຫວ້ພະສວດມົນນຳ. ນັ້ນລະເປັນການປະຕິບັດທຳ. ພວກພໍ່ພວກແມ່ຄືກັນນີ້ ພວກເຮົານີ້ນະ ຢູ່ເຮືອນຢູ່ຊານກ່ອນນອນ ຫາເວລາໃຫ້ໄດ້ໄຫວ້ພະ ເບື້ອງຕົ້ນໄຫວ້ໃຫ້ລູກໃຫ້ຫຼານເຫັນກ່ອນ. ໄຫວ້ ມີເວລາວິເວກ ໃຫ້ມີກາຍະວິເວກໃນເຮືອນເຮົານະ ໃຫ້ມີເວລາໄດ້ສະຫງົບຈັກ 10 ນາທີ 20 ນາທີ ໄຫວ້ພະໃຫ້ລູກໃຫ້ຫຼານເຂົາເຫັນ ເປັນກິດເປັນອັນນັ້ນປະຈຳຕະຫຼອດຕະຫຼອດ. ຈັກໜ້ອຍ ເອົາ ດຶງລູກດຶງຫຼານມາ ບາດນີ້ໃຫ້ໄດ້ໄຫວ້ ໃຫ້ໄດ້ອະລະຫັງ ໃຫ້ໄດ້ສວາກຂາໂຕ ກໍຈະເປັນການຜູກຈິດຜູກໃຈລູກຫຼານເຮົານະ ໃຫ້ເຂົາເຈົ້າໝັ້ນຄົງຢູ່ກັບພຸດທະສາສະໜາ. ນີ້ຜູ້ໃດເອົາແຕ່ເກມ ເອົາແຕ່ໂທລະສັບໃຫ້ເຂົາເຈົ້າຫຼິ້ນ ໂອ້ຍ ຕຽມໂລດຕາເຈົ້າ ຍາກແທ້ໆ ລູກຫຼານຕາເຈົ້າ. ນີ້ ຈັ່ງວ່າອັນນີ້ເວົ້າໃຫ້ພວກພໍ່ພວກແມ່ເຮົາຟັງວ່າ ງານປະພຶດປະຕິບັດທຳນີ້ສຳຄັນ ສຳຄັນ. ຢ່າພາກັນປະ ຢ່າພາກັນຖືເບົາ. ນອກຈາກຕົວເຮົານັ້ນໄດ້ບຸນ ກະເປັນການຮັກສາພະພຸດທະສາສະໜາໃຫ້ຍືນຍາວຕໍ່ໄປ. ນີ້ ເປັນບຸນແທ້ໆເດ້ພວກພໍ່ພວກແມ່ເຮົາ ເປັນບຸນອີ່ຫຼີ ແລ້ວກໍເປັນບຸນທີ່ບໍ່ໄດ້ລົງເຫື່ອລົງແຮງອີ່ຫຍັງທີ່ເມື່ອຍກະລອກກະເດຍ. ມາໄຫວ້ພະ ມານັ່ງສະມາທິນີ້ ຊວນໝູ່ຊວນຄູ່ມານຳ. ນີ້ ໃນວັດຕະສົງສານນີ້ ອອກຕົນຍາດໂຍມເຮົາ ໃນວັດຕະສົງສານນີ້ ພວກເຮົາວຽນຕາຍວຽນເກີດນີ້ ເຮົາສ້າງຄຸນງາມຄວາມດີຢູ່ໃນເມືອງມະນຸດແລ້ວ ມັນມີຂໍ້ໄດ້ປຽບກັນ. ຄົນທີ່ຈຳສິນພາວະນາ, ຄົນທີ່ໄຫວ້ພະສູດມົນປະຕິບັດທຳແບບພວກເຮົານີ້ ຖ້າໄດ້ໄປເກີດໃນສະຫວັນ, ຕາຍປຶບກໍຊິໄດ້ນັ້ນຢູ່ດອກ ຖ້າຈິດໃຈເຮົາສະສົມບຸນກຸສົນໄວ້ ໄດ້ໄປເກີດໃນສະຫວັນລະ ມັນຈະຕ່າງຈາກເທວະດາຕົນອື່ນທີ່ບໍ່ໄດ້ຈຳສິນພາວະນາແບບເຮົານີ້. ຕ່າງແນວໃດ? ຄືພວກເຮົານີ້ຈະມີສັນຍາ ສັນຍາເກົ່າ ສັນຍາເກົ່າທີ່ວ່າ ເຮົາເຄີຍມາຈຳສິນ ເຮົາເຄີຍມານັ່ງສະມາທິນຳໝູ່ນຳຄູ່ນຳຄູບາອາຈານ. ນີ້ ເຮົາລະນຶກໂຕນີ້ໄດ້ ລະເຮົານະຈະບໍ່ເປັນຜູ້ເພີດເພີນຢູ່ໃນສະຫວັນນະ. ເຮົາຈະບໍ່ເປັນຜູ້ເພີດເພີນໃນສະຫວັນ ເພີດເພີນຢູ່ກັບທິບພະສົມບັດຢ່າງດຽວ, ແຕ່ວ່າເຮົາຈະສືບຕໍ່ການປະພຶດປະຕິບັດຢູ່ໃນສະຫວັນໄດ້. ຢ່າໄປຄິດວ່າເທວະດາເຂົາເຈົ້າບໍ່ໄດ້ປະຕິບັດທຳເດ້. ເທວະດາບາງກຸ່ມ ເທວະດາບາງພວກ ເຂົາເປັນຜູ້ມີທຳ ປະພຶດປະຕິບັດທຳ. ນີ້ ກະອາໄສຕອນເປັນມະນຸດນີ້ແຫຼະ ທີ່ເຄີຍປະພຶດປະຕິບັດຂຶ້ນໄປ ກະເຮັດຕໍ່. ນີ້ ການປະຕິບັດທຳກໍຈະສູງຂຶ້ນ ສູງຂຶ້ນ ຕ່າງຈາກພວກທີ່ບໍ່ຄ່ອຍໄດ້ມາປະພຶດປະຕິບັດທຳ ຫຼື ຕ່າງຈາກພວກທີ່ບໍ່ໄດ້ປະພຶດປະຕິບັດທຳ ຢູ່ເຮືອນຢູ່ຊານ ໄຫວ້ພະສວດມົນ. ບາງຄົນໃຫ້ແຕ່ທານຢ່າງດຽວ ເວລາໄປເກີດໃນສະຫວັນຈະເພີດເພີນຢູ່ກັບອັນນັ້ນ ທິບພະສຸກ ທິບພະສົມບັດທັງຫຼາຍນະ ຈະເຮັດໃຫ້ອັນນັ້ນເປັນອັນຕະລາຍ ເມື່ອໝົດບຸນກໍໄປທວນລົງໃນໝໍ້ນະຮົກຄືເກົ່າ. ແຕ່ຖ້າພວກເຮົາເຈົ້າຂ້ອຍຈັ່ງຊີ້ ເຮົາໄດ້ປະພຶດປະຕິບັດທຳຢູ່ໃນເມືອງມະນຸດ ຕາຍໄປແລ້ວເກີດໃນສະຫວັນ ເຫັນລະນຶກໄດ້ວ່າຕົວເອງເຄີຍຈຳສິນ ຖືສິນແປດ ນັ່ງສະມາທິພາວະນາ ກໍເຮັດຕໍ່ ຄຸນນະທຳກໍຈະສູງຂຶ້ນ ສູງຂຶ້ນ ຍາກທີ່ຈະຕົກຕ່ຳໄດ້. ນີ້ ອອກຕົນຍາດໂຍມ ນີ້ຄືຂໍ້ໄດ້ປຽບ ນີ້ຂອງການປະພຶດປະຕິບັດ ນີ້ໄດ້ປຽບໃດ໋ ພວກພໍ່ພວກແມ່ເຮົາ ຈັ່ງວ່າເປັນບຸນ ເປັນບຸນຫຼາຍ ງານປະພຶດປະຕິບັດໂຕນີ້. ແລ້ວກໍບໍ່ແມ່ນວ່າຊິມີມາສະເພາະແຕ່ໃນດຽວນີ້ ໃນຍຸກນີ້ ມັນເປັນສິ່ງທີ່ມີມາຕັ້ງແຕ່ເຫິງນານ ໃນຍຸກຂອງພະເຈົ້າອະໂສກ ເພິ່ນສະຫຼອງວັດ ພະພຸດທະເຈົ້າ ພະເຈົ້າອະໂສກນີ້ນະ ເພິ່ນສ້າງວັດຫຼາຍໆ ອອກຕົນຍາດໂຍມ. ພະພຸດທະເຈົ້າເຮົາເພິ່ນປະລິນິບພານໄປແລ້ວປະມານເກືອບ 300 ປີ ຢູ່ໃນຊ່ວງນີ້ລະ ປະມານໃນຍຸກອັນນັ້ນ ປະມານ 300 ປີ 200 ຫາ 300 ປີ ພະພຸດທະເຈົ້າເຮົາເພິ່ນປະລິນິບພານໄປແລ້ວນະ. ພະເຈົ້າອະໂສກນີ້ ຫຼັງຈາກລວບລວມຊົມພູທະວີບເປັນປຶກແຜ່ນອັນດຽວ ເກີດຄວາມເຫຼື້ອມໃສໃນພຸດທະສາສະໜາ ເພິ່ນສ້າງວັດ ສ້າງຫຼາຍເດ້ ບໍ່ແມ່ນສ້າງຄືເຮົາເດ້ 84,000 ວັດ ສ້າງຫຼາຍອີ່ຫຼີເນາະ. ສ້າງແລ້ວ ແລ້ວເຮັດແນວໃດບາດນີ້? ສະຫຼອງ ສະຫຼອງຢູ່ 7 ປີ ເປັນຂີ້ໆເດ້. ໂອ້ຍ ຖ້າແມ່ນສະຫຼອງຄືເຮົາຄູ່ມື້ນີ້ ປຸ້ຍ ຄືຊິມ່ວນແຮງຫຍັງຫວາ. ອາດຕະມາວ່າຄືຊິລຳວົງ ຈັກເທົ່າໃດລຳວົງພຸ້ນນະ ຈັກຊິເທົ່າໃດຮ້ານ ເທົ່າໃດວົງພຸ້ນບໍ່ຈັກ. ແຕ່ວ່າເພິ່ນບໍ່ເຮັດແນວນັ້ນ ພວກພໍ່ພວກແມ່ເຮົາ ພາລູກພາຫຼານ ພາຜູ້ເຖົ້າຜູ້ແກ່ມາຈຳສິນແບບນີ້. ພະເຈົ້າອະໂສກໃດ໋ ສົ່ງເສີມລູກຫຼານບວດສືບທອດອາຍຸພະສາສະໜານັ້ນ ເປັນໝື່ນເປັນລ້ານໃນຍຸກນັ້ນນະ. ເພິ່ນນະໄປຖາມອັນນັ້ນ ອັນນີ້ເວົ້າກ່ຽວຂຶ້ນມາອີກນິດໜຶ່ງ. ເພິ່ນນະໄປຖາມພະໂມກຄັນລີບຸດຕິດສະ ຍາທ່ານໂມກຄັນລີບຸດຕິດສະໃນສະໄໝນັ້ນເປັນປະທານສົງ ອາຍຸພັນສາຫຼາຍໆ ນີ້ເປັນພະອະລະຫັນໃນຍຸກນັ້ນ. ໄປຖາມ ຂ້ານ້ອຍນີ້ເຮັດບຸນຫຼາຍປານນີ້ນີ້ ສ້າງວັດ 84,000 ວັດນີ້ນະ ເຮັດບຸນໄວ້ໃນພຸດທະສາສະໜານີ້ ໄດ້ຊື່ວ່າເປັນຄົນຂອງສາສະໜາ ເປັນຄົນຂອງເຊື້ອສາຍສາກະຍະບຸດລະບໍ? ຟັງດີໆເດ້ນີ້. ຍາທ່ານໂມກຄັນລີບຸດນີ້ນະ ໂມກຄັນລີບຸດຕິດສະນີ້ນະ ບອກວ່າຍັງ ວ່າຊັ້ນ. ນີ້ ພະອົງ ຫຼືວ່າອັນຍານີ້ຍັງໄດ໋ ຍັງບໍ່ທັນໄດ້ເປັນເຊື້ອສາຍຂອງສາກະຍະ ຍັງບໍ່ທັນເປັນຄົນຂອງສາສະໜາ. ພະເຈົ້າອະໂສກກໍຖາມ ເອົາ ເຮັດຈັ່ງໃດຈຶ່ງຊິໄດ້ເປັນຄົນຂອງສາສະໜາ? ຕ້ອງໄດ້ເອົາລູກເອົາຫຼານ ຫຼືໄດ້ບວດດ້ວຍຕົນເອງນະ ໃນພຸດທະສາສະໜາ. ນີ້ ອອກຕົນຍາດໂຍມ ເປັນຫຍັງມັນຈຶ່ງເປັນແນວນີ້? ຍ້ອນວ່າມັນເປັນການສືບທອດອາຍຸພະສາສະໜາ ຢາກໃຫ້ມີອັນນັ້ນ ຜູ້ທີ່ເປັນໜໍ່ເປັນແໜງຮັກສາພຸດທະສາສະໜາໃຫ້ດຳລົງຄົງໝັ້ນຢູ່. ນີ້ ພຸດທະເຈົ້າເພິ່ນຈຶ່ງວ່າໄວ້ແນວນີ້. ຜູ້ໃດໄດ້ທຳບຸນໄວ້ຫຼາຍ ໄດ້ສ້າງສາລາ ໄດ້ສ້າງກຸຕິ ໄດ້ຖວາຍດິນດອນຕອນຫຍ້າ ແຕ່ຍັງບໍ່ທັນໄດ້ມີລູກມີຫຼານ ໄດ້ມາບວດໃນພຸດທະສາສະໜາ ຍັງບໍ່ມີຍາດຕິພີ່ນ້ອງ ໃນເຈັດຊົ່ວໂຄດຫັ້ນນະ ໄດ້ບວດໃນພຸດທະສາສະໜານີ້ ເພິ່ນວ່າເປັນພຽງແຕ່ອຸບາສົກອຸບາສິກາ ຜູ້ທີ່ນັບຖືພຸດທະສາສະໜາ ຜູ້ທີ່ເຖິງພະລັດຕະນະໄຕ. ແຕ່ຖ້າຜູ້ໃດໄດ້ເພີ່ມມາດ້ວຍການໃຫ້ລູກໃຫ້ຫຼານ ໃຫ້ຍາດຕິພີ່ນ້ອງໄດ້ບວດນີ້ ຊື່ວ່າເປັນຄົນຂອງພະສາສະໜາ. ເຮັດໃດພະເຈົ້າອະໂສກຈຶ່ງບວດ ບວດຫຼາຍໃນຕອນນັ້ນນະ ບວດເປັນໝື່ນເປັນລ້ານ ຫຼາຍອີ່ຫຼີຕອນນັ້ນ ບວດຫຼາຍ ບວດແລ້ວກໍສະຫຼອງ ສະຫຼອງວັດ ພາລູກພາຫຼານ ພາພໍ່ແມ່ປະຊາຊົນຂອງເພິ່ນນັ້ນແຫຼະ ນີ້ ພາກັນສະຫຼອງ ສະຫຼອງ 7 ປີ ຈຳສິນພາວະນາແບບເຮົານີ້ແຫຼະ ພວກພໍ່ພວກແມ່. ຄົນໃນຍຸກນັ້ນຕາຍໄປແລ້ວກໍໄປເກີດໃນສະຫວັນ ຜູ້ທີ່ຈື່ໄດ້ ຈຳໄດ້ວ່າຕົວເອງເຄີຍຖືສິນປະພຶດປະຕິບັດທຳ ຢູ່ໃນເມືອງມະນຸດ ຢູ່ໃນດິນແດນຊົມພູທະວີບ ກໍພາກັນປະຕິບັດຕໍ່ຢູ່ໃນເມືອງສະຫວັນ. ບາງຜູ້ບາງຄົນກໍໄດ້ບັນລຸຄຸນນະທຳທີ່ສູງຂຶ້ນໄປ. ນີ້ ມັນຈຶ່ງເປັນສິ່ງທີ່ສຳຄັນ. ນີ້ລະ ງານຂອງເຮົານີ້ກໍບໍ່ແມ່ນງານປະຕິບັດທຳຢ່າງດຽວ ເປັນງານພິທີທາງພຸດທະສາສະໜາ ໂດຍສະເພາະງານປະລິວາສະກຳ. ສັງຄະກຳໂຕນີ້ເປັນສັງຄະກຳໃຫຍ່ໃດ໋ ສັງຄະກຳທີ່ໃຫຍ່ສຸດໃນພຸດທະສາສະໜານະ ອອກຕົນຍາດໂຍມ ກໍມີສັງຄະກຳການປະພຶດວຸດຖານະວິຖີນີ້ແຫຼະ ເພາະວ່າມັນໄດ້ໃຊ້ສົງເຖິງ 20 ອົງ 21 ອົງ ໃຫຍ່ກວ່າຂອດສິມເດ້ ເປັນຍັດຕິຈະຕຸດຖະກຳ ທີ່ຄູບາອາຈານເຮົາສູດກໍສັງເກດເບິ່ງ ດຸຕິຍຳປິ ເອຕະມັດທັງ ວັດທາມິ ສຸນາຕຸເມ ພັນເຕ ສັງໂຄ ຈັ່ງໃດກໍ ທຸຕິຍຳປິ ຕະຕິຍຳປິ ເອຕະມັດທັງ ວັດທາມິ ອັນນັ້ນລະ ຍັດຕິຈະຕຸດຖະກຳ ໄດ້ໃຊ້ສົງຫຼາຍ ຂອດສິມນະ ຖ້າເວົ້າໂດຍເນື້ອຫາແທ້ໆ ບໍ່ໄດ້ຫຼາຍສ່ຳການປະພຶດວຸດຖານະວິຖີເດ້. ແຕ່ວ່ານີ້ ມັນຈຶ່ງເປັນງານທີ່ສຳຄັນ ອອກຕົນຍາດໂຍມເຮົາຈຶ່ງຊື່ວ່າໄດ້ບຸນຫຼາຍ. ນີ້ໃຫ້ຈື່ຊ່ອຍກັນເດີ ມື້ນີ້ ໃນມຸມມອງທີ່ວ່າ ການປະພຶດທຳກໍຄືການຮັກສາພະສາສະໜາ, ການຮັກສາພະສາສະໜາກໍຄືການປະພຶດປະຕິບັດທຳ. ເຮົາຈຳສິນພາວະນາ ໄຫວ້ພະ ສູດມົນ ສະໝັກສະໝານສາມັກຄີກັນໃນກຸ່ມໃນກ້ອນ ບໍ່ແຕກກົກແຕກເຫຼົ່າ ສົ່ງເສີມລູກຫຼານໄດ້ບວດຮຽນຂຽນອ່ານ ໝູ່ນີ້ຊື່ວ່າເປັນການຮັກສາພະພຸດທະສາສະໜາ. ບຸນກຸສົນຍ່ອມມີແນ່ນອນ ໂຕນີ້ ແລ້ວກໍໄດ້ບຸນຫຼາຍໆ ໂຕນີ້ ຝາກໄວ້ເປັນຂໍ້ຄິດເນາະ ຕົນຍາດໂຍມ. ເອົາ ສ່ຳນີ້ລະເນາະ ອາດຕະມາວ່າກະ ແຕ່ວ່າທ້າຍທີ່ສຸດນີ້ ອາດຕະມາພາບໄດ້ກ່າວສິ່ງລະອັນພັນລະນ້ອຍ ກໍສົມຄວນແກ່ເວລາ. ທ້າຍສຸດນີ້ກໍຂໍອ້າງເອົາຄຸນພະສີລັດຕະນະໄຕ, ຄຸນສິນ, ຄຸນທຳ, ຄຸນງາມຄວາມດີທັງຫຼາຍ ຈົ່ງມາປົກປ້ອງຄຸ້ມຄອງອອກຕົນຍາດໂຍມ ພວກເຮົາທັງເບິດ, ຄູບາອາຈານ, ພະສົງອົງເນນ ຈົ່ງປະສົບແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ ຫາຍໂລກຫາຍໄພ, ສົມຄວາມມຸ່ງມາດປາດຖະໜາໃນສິ່ງທີ່ຊອບ ປະກອບດ້ວຍທຳກັນເບິດທຸກຜູ້ທຸກຄົນເດີ. ສາທຸ.